ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພິທີຊາປະນະກິດສະລີລະສັງຂານຂອງພະອາຈານໃຫຍ່ ມະຫາບຸນມາ ສິມມະພົມເນາະ, ເຊິ່ງວ່າໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນມື້ວານນີ້ເນາະ ໃນຕອນແລງ, ເຊິ່ງວ່າຫຼາຍທ່ານອາດຈະໄດ້ເຫັນພາບທາງໂຊຊຽວ ເພາະວ່າມີການແຊຢ່າງແຜ່ຫຼາຍ ແລະ ກໍມີການໄລຟ໌ສົດພິທີສົດໆເນາະ ຜ່ານຊ່ອງທາງຕ່າງໆຂອງໂຊຊຽວ. ເຊິ່ງມີຄະນະການນຳຜູ້ໃຫຍ່ໄດ້ເຂົ້າຮ່ວມ ທັງປະທານປະເທດ ແລະ ນາຍົກລັດຖະມົນຕີ. ພິທີຊາປະນະກິດສະລີລະສັງຂານຂອງພະອາຈານໃຫຍ່ ພະມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 17 ພຶດສະພາ ປີ 2025 ຢູ່ທີ່ເດີ່ນພະທາດຫຼວງວຽງຈັນ ໂດຍມີພະເຖລະນຸເຖລະ ພະອາຈານໃຫຍ່ຈາກວັດຕ່າງໆ ທັງພາຍໃນ ແລະ ຕ່າງປະເທດ ເຊິ່ງວ່າມີທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ບັນດາການນຳ, ອະດີດການນຳພັກລັດ ຕະຫຼອດຮອດພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມຢ່າງຫຼວງຫຼາຍ. ໂອກາດນີ້ ທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ທັງເປັນຫົວໜ້າຄະນະຮັບຜິດຊອບງານຊາປະນະກິດ ໄດ້ຂຶ້ນກ່າວສະດຸດີ ເຊິ່ງມີເນື້ອໃນບາງຕອນວ່າ ພະອາຈານໃຫຍ່ ມະຫາບຸນມາ ສິມມະພົມ ໄດ້ລະສັງຂານໃນວັນພະຫັດທີ 17 ເມສາ ປີ 2025 ພຸດທະສັກກະລາດ 2567 ໃນເວລາ 0 ໂມງ 22 ນາທີ ລວມສິລິອາຍຸ 92 ປີ, ວັດສານຸການ 72 ພັນສາ. ການລະສັງຂານຂອງອາຈານໃຫຍ່ແມ່ນການສູນເສຍພະມະຫາເຖລະອົງໜຶ່ງຂອງປະເທດຊາດ ແລະ ອົງການພຸດທະສາສະໜາລາວ, ເປັນການສູນເສຍອັນໃຫຍ່ຫຼວງ ເຊິ່ງນຳເອົາຄວາມໂສກເສົ້າ ແລະ ອາໄລອາວອນສຸດຊຶ້ງໃຫ້ແກ່ອົງການພຸດທະສາສະໜາສຳພັນລາວ, ການຈັດຕັ້ງພັກລັດແນວລາວສ້າງຊາດ ແລະ ຊາວພຸດທັງພາຍໃນ ແລະ ຕ່າງປະເທດ. ແຕ່ເຖິງຢ່າງໃດກໍຕາມເນາະ, ເຖິງວ່າພະອາຈານໃຫຍ່ຈະໄດ້ລະສັງຂານຈາກພວກເຮົາໄປຢ່າງບໍ່ມີວັນຫວນກັບຄືນມາກໍຕາມ, ແຕ່ວ່າຜົນງານ, ຄຸນງາມຄວາມດີ, ຄຳສັ່ງສອນ ແລະ ແບບຢ່າງໃນການປະພຶດປະຕິບັດຂອງພະອາຈານໃຫຍ່ ຍັງຝັງເລິກຢູ່ໃນຫົວໃຈຫຼາຍດວງຂອງພະສົງສາມະເນນ, ພຸດທະສາສະໜາ ແລະ ສາສະນິກະຊົນຂອງລາວບັນດາເຜົ່າຕະຫຼອດໄປ. ຜົນງານ ແລະ ຄຸນງາມຄວາມດີອັນປະເສີດຂອງພະອາຈານໃຫຍ່ຈະຖືກຈາລຶກໄວ້ໃນປະຫວັດສາດຊາດລາວ ແລະ ອົງການພຸດທະສາສະໜາຕໍ່ໆໄປ. ພະອາຈານໃຫຍ່ ມະຫາບຸນມາ ສິມມະພົມ ເປັນຜູ້ທີ່ວ່າມີນ້ຳໃຈຮັກຊາດຕັ້ງແຕ່ອາຍຸຍັງເຍົາໄວ. ເພິ່ນໄດ້ປະກອບສ່ວນສຳຄັນເຂົ້າໃນການປະຕິວັດຕໍ່ສູ້ກູ້ຊາດ ຕັ້ງແຕ່ເພິ່ນຍັງອາຍຸຍັງນ້ອຍພຽງແຕ່ 12 ປີ. ເພິ່ນໄດ້ເຮັດໜ້າທີ່ເປັນຜູ້ລຳລຽງຂົນສົ່ງສະບຽງອາຫານ ແລະ ຈົດໝາຍໃຫ້ກັບກຳລັງປະຕິວັດ. ພາຍຫຼັງທີ່ເພິ່ນບວດເປັນພະພິກຂຸ ຍ້ອນວ່າເຫັນໄດ້ຄວາມໂຫດຮ້າຍປ່າເຖື່ອນ, ການກົດຂີ່ຂົ່ມເຫງຂອງພວກຈັກກະພັດລ່າເມືອງຂຶ້ນ ແລະ ລູກແລ່ງຕີນມືທີ່ມີຕໍ່ປະເທດຊາດ, ຕໍ່ປະຊາຊົນລາວບັນດາເຜົ່າ ດ້ວຍຄວາມສະດຸ້ງໄຫວ, ດ້ວຍນ້ຳໃຈຮັກຊາດ, ຮັກຄວາມເປັນທຳ, ເພິ່ນຈຶ່ງເປັນຕົວແທນໃຫ້ແກ່ກັບພະສົງອົງອື່ນໆ ສືບຕໍ່ເຄື່ອນໄຫວແບບປິດລັບ, ໃຫ້ການຊ່ວຍເຫຼືອນັກປະຕິວັດ, ຂົນຂວາຍພະສົງສາມະເນນ ໃຫ້ເຫັນແຈ້ງຕໍ່ແນວທາງຕໍ່ສູ້ກູ້ຊາດ ກໍຄືແນວທາງສັນຕິພາບເປັນກາງຂອງແນວລາວຮັກຊາດ. ພະອາຈານໃຫຍ່ຍາມໃດກໍຍຶດໝັ້ນຕໍ່ຄຳຂວັນຂອງອົງການພະພຸດທະສາສະໜາສຳພັນລາວທີ່ວ່າ ປະເທດຊາດກັບພະພຸດທະສາສະໜາ, ພະສົງສາມະເນນກັບປະຊາຊົນ. ແນວທາງນະໂຍບາຍຂອງພັກກັບຫຼັກທຳຄຳສອນທາງພະພຸດທະສາສະໜາບໍ່ສາມາດທີ່ຈະຕັດແຍກອອກຈາກກັນໄດ້. ທິດທາງກ້າວເດີນ ແລະ ກັບເປົ້າໝາຍປາຍທາງຂອງປະເທດຊາດທີ່ພັກວາງໄວ້ຄືແນວໃດນັ້ນ, ອົງການພຸດທະສາສະໜາກໍວາງເປົ້າໝາຍ ແລະ ເດີນຕາມເສັ້ນທາງນັ້ນຢ່າງບໍ່ໄຫວຫວັ່ນຄອນແຄນ. ພະອາຈານໃຫຍ່ມີຄະຕິເຕືອນໃຈໃຫ້ແກ່ລູກສິດ ແລະ ກະສາສະນິກະຊົນໂດຍຕະຫຼອດ, ນັ້ນກໍຄືໃຫ້ປະພຶດ ແລະ ກະປະຕິບັດຫ້າຮັກ ຄື ຮັກຕົນເອງ, ຮັກພໍ່ແມ່, ຮັກຄູບາອາຈານ, ຮັກບ້ານເກີດເມືອງນອນ ແລະ ຮັກປະເທດຊາດ. ໃນຕະຫຼອດເຈັດທົດສະວັດກວ່າໆທີ່ຜ່ານມາ, ນັບແຕ່ບວດເປັນພະພິກຂຸທີ່ວັດສີດາຈັນ ບ້ານດອນໄຊ ເມືອງສຸຂຸມມາ ແຂວງຈຳປາສັກ ຈົນຮອດໄລຍະທີ່ເພິ່ນດຳລົງຕຳແໜ່ງເປັນປະທານສູນກາງພຸດທະສາສະໜາລາວອົງທີ 6 ເຊິ່ງລວມອາຍຸໄດ້ 92 ປີ ແລະ 72 ພັນສານັ້ນ, ພະອາຈານໃຫຍ່ໄດ້ຮ່ວມກັບຄະນະສົງລາວອົງອື່ນໆເນາະ ອຸທິດໝົດຊີວິດຂອງຕົນ ເພື່ອເສີມສ້າງຄຸນນະທຳຂອງພຸດທະສາສະໜາ ແລະ ກະເສີມສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ ແລະ ບັນດາສາສະໜາໃນ ສປປ ລາວ ແລະ ຕ່າງປະເທດ. ເພິ່ນເປັນພະມະຫາເຖລະທີ່ມີຄວາມຮູ້, ມີຄວາມສາມາດ, ມີບົດບາດອິດທິພົນ, ເປັນທີ່ເຫຼື້ອມໃສສັດທາຂອງພະສົງສາມະເນນພຸດທະສາສະນິກະຊົນ ທັງພາຍໃນ ແລະ ຕ່າງປະເທດ, ເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ. ປະຕິບັດກິດຈະວັດຂອງສົງ, ເປັນພະສົງທີ່ລຽບງ່າຍ, ສັນໂດດ, ບໍ່ຖືໂຕ, ເປັນຜູ້ທີ່ມີຄວາມເມດຕາ, ມີຄວາມສາມັກຄີ, ຍາມໃດເພິ່ນກໍຕັ້ງໜ້າສຶກສາຮ່ຳຮຽນ ແລະ ປະພຶດໃນຫຼັກທຳຄຳສອນຂອງພະພຸດທະສາສະໜາ, ເປັນພະສົງທີ່ມີບົດຮຽນປະສົບການທີ່ດີເດັ່ນ, ວຽກງານປົກຄອງ ແລະ ວຽກງານສາທາລະນະການພະສົງ. ໃນໄລຍະດຳລົງຕຳແໜ່ງເປັນປະທານສູນກາງອົງການພະພຸດທະສາສະໜາລາວ, ພະອາຈານໃຫຍ່ໄດ້ຮ່ວມກັບໝູ່ຄະນະນຳພາວຽກງານຂອງອົງການສົງລາວ ມີຫຼາຍອັນທີ່ພົ້ນເດັ່ນ ເປັນຕົ້ນ ໄດ້ນຳພາດຳເນີນກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດ ສະໄໝທີ 13 ພ້ອມທັງນຳພາກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030, ແຜນວຽກຈຸດສຸມ 5 ປີຂອງອົງການພຸດທະສາສະໜາລາວ, ພ້ອມທັງນຳພາຈັດຕັ້ງປະຕິບັດມະຕິດັ່ງກ່າວມີຜົນສຳເລັດຢ່າງຈົບງາມ, ໄດ້ນຳພາປັບປຸງທຳມະນູນການປົກຄອງລາວສະໄໝທີ 2 ເອົາໃຫ້ແທນເໝາະກັບສະພາບແວດລ້ອມການເມືອງສັງຄົມລາວໄລຍະໃໝ່, ໄດ້ສືບຕໍ່ນຳພາຮຽບຮຽງພະໄຕປິດົກສະບັບເປັນພາສາລາວ ແລະ ພາສາບາລີ, ທັງໄດ້ຈັດພິມເນາະ ຈຳນວນ 5,000 ຊຸດ ແລະ 45 ຫົວ, ຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວເຮົາ. ເພິ່ນໄດ້ສືບຕໍ່ນຳພາອອກຕົນຍາດໂຍມສ້າງກຸຕິປະທານສົງສຳເລັດໂດຍພື້ນຖານ, ໄດ້ນຳພາບູລະນະພະທາດດອນໄຊ ຢູ່ທີ່ແຂວງຈຳປາສັກ, ໄດ້ນຳພາສ້ອມແປງ ແລະ ກະສ້າງວັດວາອາຮາມ, ໂຮງຮຽນສົງ, ສ້າງສຸກສາລາ, ສ້າງຂົວ ແລະ ກະອະນຸເຄາະແກ່ປະຊາຊົນເຂດຫ່າງໄກສອກຫຼີກ. ເພິ່ນໄດ້ອອກເຫື່ອເທແຮງໃນການເທດສະໜາສັ່ງສອນພຸດທະສາສະນິກະຊົນ ໃຫ້ປະພຶດປະຕິບັດຕົນເປັນຄົນດີຂອງຊາດ ແລະ ເສີມສ້າງຄຸນນະທຳ ແລະ ເສີມສ້າງຄວາມສາມັກຄີປອງດອງອັນດີງາມຂອງປະຊາຊົນທັງປວງ. ພິເສດໃນໄລຍະທີ່ຜ່ານມາ ໃນຊ່ວງຂອງການລະບາດຂອງພະຍາດໂຄວິດ-19 ແລະ ກະໄລຍະເກີດໄພພິບັດນ້ຳຖ້ວມ, ພະອາຈານໃຫຍ່ໄດ້ລະດົມສັດທາຍາດໂຍມຈາກທັງພາຍໃນ ແລະ ຕ່າງປະເທດ ເພື່ອອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ ໂດຍມີມູນຄ່າຫຼວງຫຼາຍ. ຄຽງຄູ່ກັບການປັບປຸງວຽກງານຂອງອົງພຸດທະສາສະໜາລາວແລ້ວ, ເພິ່ນຍັງໄດ້ເສີມສ້າງສາຍພົວພັນລະຫວ່າງອົງການພຸດທະສາສະໜາລາວກັບອົງການພຸດທະສາສະໜາໃນພາກພື້ນ ແລະ ສາກົນ, ເປັນຕົ້ນກັບພຸດທະສາສະໜາຫວຽດນາມ, ກຳປູເຈຍ, ໄທ ແລະ ສປ ຈີນ, ມຽນມາ, ຍີ່ປຸ່ນ ແລະ ພິເສດໄດ້ພະຍາຍາມຟື້ນຟູວັດລາວຢູ່ທີ່ອິນເດຍ ແລະ ອື່ນໆ. ດ້ວຍຜົນງານ ແລະ ຄຸນງາມຄວາມດີຂອງພະອາຈານໃຫຍ່ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພັກລັດ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈຶ່ງໄດ້ຍ້ອງຍໍສັນລະເສີນຕໍ່ເພິ່ນດ້ວຍຫຼຽນກຽດຕິຄຸນປະເພດຕ່າງໆ ຄືໄດ້ຮັບຫຼຽນກຽດຕິຄຸນປະທານປະເທດ ສປປ ລາວ ໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງ ສປປ ລາວ ຄົບຮອບ 30 ປີ ຈຳນວນໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງແນວລາວສ້າງຊາດຄົບຮອບ 60 ປີ ແລະ 70 ປີ ປະເພດລະໜຶ່ງໜ່ວຍ, ໃບກຽດຕິຄຸນຈາກກະຊວງ ອົງການ ແລະ ທ້ອງຖິ່ນ ຈຳນວນ 53 ໃບ, ໄດ້ຮັບດຸດສະດີບັນດິດກຽດຕິມະສັກໜຶ່ງໃບ ແລະ ຮັບສະມະນະສັກເນາະ ສອງຄັ້ງຈາກລັດຖະບານ ແລະ ກະມະຫາວິທະຍາໄລຢູ່ຕ່າງປະເທດເນາະ. ອັນນີ້ກໍຄືປະຫວັດໂດຍຫຍໍ້ຂອງພະມະຫາບຸນມາ ສິມມະພົມເນາະ ເຊິ່ງວ່າກໍໄດ້ຈັດຂຶ້ນໃນມື້ວານນີ້ເນາະ. ຫຼາຍທ່ານກໍໜ້າຈະໄດ້ເຂົ້າໄປຮ່ວມ, ແຕ່ວ່າເຮົາເອງກໍໄດ້ເບິ່ງແຕ່ທາງໂຊຊຽວເນາະ ແລ້ວກໍຕິດຕາມທາງໂຊຊຽວ, ພະຍາຍາມທີ່ຈະໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງທາງຊ່ອງຢູທູບນຳ, ແຕ່ວ່າມັນມີບັນຫາເລື່ອງເທັກນິກໜ້ອຍໜຶ່ງເນາະ, ກໍຄືມັນບໍ່ລາບລື່ນປານໃດ, ກໍເລີຍວ່າໄດ້ຍຸຕິການໄລຟ໌ສົດໄປ, ກໍເລີຍວ່າບໍ່ໄດ້ເຫັນຊ້ຳເນາະ. ຫຼາຍທ່ານສາມາດທີ່ຈະເຂົ້າໄປເບິ່ງໃນຊ່ອງທາງຕ່າງໆ ໃນໂຊຊຽວຂອງລາວເນາະ, ໃນປັດຈຸບັນກໍຍັງມີເຫັນຢ່າງແຜ່ຫຼາຍ, ເພາະວ່າມື້ນີ້ນີ້ມີພາບລົງຫຼາຍ ແຕ່ລະຊ່ອງຂ່າວ, ແຕ່ວ່າແຕ່ລະແຟນເພຈກໍມີພາບລົງຫຼາຍສົມຄວນເນາະ. ທ່ານໃດທີ່ວ່າຢາກເຫັນລາຍລະອຽດຂອງອັນນັ້ນ ກໍເຂົ້າໄປເບິ່ງຕື່ມຕາມແຟນເພຈຕ່າງໆເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຟັງນຳກັນເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ພວກທີ່ວ່ານຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານເນາະ, ຄືການກິນເຫຼົ້າກິນເບຍ ແນ່ນອນລະ ມັນຄືການເອົາແອລກໍຮໍເຂົ້າໄປທຳລາຍຕັບຂອງເຮົາໂດຍກົງເນາະ. ໂຕລິດແອລກໍຮໍນີ້ມັນຈະເຂົ້າໄປທຳລາຍລະດັບເຊວຕັບຂອງເຮົາ ແລະກໍຈະເຮັດໃຫ້ເຊວຕັບຂອງເຮົານີ້ມັນຕາຍເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວກໍເຮັດໃຫ້ເຮົາເປັນພະຍາດຕັບແຂງໃນທີ່ສຸດ. ເຊິ່ງການຕາຍຂອງເຊວຕັບບໍ່ສາມາດທີ່ຈະຟື້ນຟູໃຫ້ກັບມາໄດ້, ກໍຄືການເປັນພະຍາດຕັບແຂງບໍ່ສາມາດທີ່ຈະເຮັດໃຫ້ຕັບກັບມາເຮັດວຽກໄດ້ປົກກະຕິໄດ້. ສະນັ້ນປ້ອງກັນໄວ້ກ່ອນດີກວ່າ. ລວມທັງທ່ານທີ່ວ່າມັກກິນດິບເນາະ, ແນ່ນອນລະກໍຄືການເອົາເຊື້ອພະຍາດເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ຫຼືວ່າໄວຣັສຕັບປະເພດຕ່າງໆ ທັງ A ທັງ B ຫຍັງແລ້ວແຕ່ເນາະ, ມີສາລະພັດໃນອາຫານດິບເນາະ. ສະນັ້ນຢາກໃຫ້ທຸກຄົນປົກປ້ອງຕັບໄວ້ກ່ອນດ້ວຍຜະລິດຕະພັນ D Plus ຂອງເຮົາ. ແລະກໍຂໍຝາກເນາະ ສຳລັບທ່ານໃດ ທີ່ວ່າເປັນຄົນລາວເນາະ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບ ເພາະວ່າຕອນນີ້ຍັງອ່ອນຢູ່ຄືເກົ່າເນາະ ແລະກະສົ່ງເສີມສິນຄ້າທີ່ເປັນຂອງຄົນລາວເນາະ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.